ລິງແບບອັນເຂົາຈັບໄດ້ຢູ່ເມືອງຊອນ ເຂົາໂສ້ລ່າມແອວຫັ້ນໃດ ເຂົາວ່າໂດດແຕ່ກົກໄມ້ ມໍ່ໆ ວິດໆ ຮອດຂີ້ດິນ ປຶກຂຶ້ນ ລິງນ້ອຍ ເຂົາຈຶ່ງ ຕອນນັ້ນເຂົາກຽມເຮັດວັດໃໝ່ໆ ສາທຸ ຈຶ່ງເອົາໄປໄວ້ຢູ່ວັດ. ແລ້ວພວກນັກຮຽນຕອນນັ້ນໄດ້ຂຶ້ນມາເຂົ້າໂຮງຮຽນ ໂຮງຮຽນໜອງປາຊີເດ້ ແມ່ນແຕ່ລູກເຈົ້າຫຼານນາຍມາເດ້ ຕໍ່ຢູ່ພຸ້ນເດ້ ເພາະວ່າຫ້ອງ ປ.4 ພີ້ເຮົາຮຽນເກັ່ງສຸດ ເຂົາຄືຈະວາງແຜນວ່າບໍ່ຂຶ້ນ ໂອ້ຍ ວິຊາເລກເຮົາເກັ່ງກວ່າໝູ່ນີ້ ເຂົາປີໜ້າມາຮຽນນີ້ ເຮົາໄດ້ເລກ 4 ແຮງແມ່ນອັນ ເຮົາຮຽນ ຕົວເຮົາຮຽນເກັ່ງ ຕາມບອກສອນບອກໂຕນ ໄອ້ບົວແມ່ນມັນ ອັນນັ້ນ ເຮົາຈຶ່ງຍ້າຍເລກ 4 ເລກ ຫ້ອງ ປ.4 ໄດ້ຂຶ້ນສອງເທື່ອ 2 ປີ ອັນນັ້ນເນາະ ໄປນັ້ນກໍຍັງຂຶ້ນໄປຕໍ່ຫ້ອງ ປ.4 ຫ້ອງ ປ.5 ປີທຳອິດແລ້ວຂຶ້ນໄປຮຽນຫ້ອງ ປ.4 ຫັ້ນ ໂຮງຮຽນໄປເຂົ້າຫູໄດ້ພະບັກຫຼາຍ ວັດພໍດີອັນໝໍ້ຫຼຽນຄຳຫັ້ນນະ ເຂົາຖືໝໍ້ຫຼຽນຄຳ ແລ້ວເຂົ້າ ມ.3 ອັນນັ້ນ ເຮົາເຂົ້າ ປ.4 ເຮົາເຂົ້າ ມ.3 ໝໍ້ຫຼຽນຄຳຢູ່ເມືອງຊອນ ບໍ່ໄດ້ລົງເຮືອນຈະມາຫາ ວ່າເຮົາບໍ່ໝົດຫັ້ນນະ ມີເຕົ້າຄຳນີ້ ສຸດທ້າຍເຕົ້າກໍຫາຍ ວິຊາກໍເສື່ອມໄປ ຄົນທຳມະດາ ນັ້ນ.